ໂດຍອີງຕາມຄຳເຊີນຂອງສະຫາຍ ພົນໂທ ຄຳລ້ຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ສະຫາຍ ວາຊີລີ ໂອຊິມາກົບ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວຢ່າງເປັນທາງການທີ່ນະຄອນຫຼວງວຽງຈັນ. ການຢ້ຽມຢາມຄັ້ງນີ້, ຄະນະຜູ້ແທນກະຊວງປ້ອງກັນປະເທດສະຫະພັນຣັດເຊຍໄດ້ເຂົ້າຮ່ວມພິທີໂຮມຊຸມນຸມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ພາຍຫຼັງສຳເລັດການເຂົ້າຮ່ວມພິທີໂຮມຊຸມນຸມ, ກໍໄດ້ມີການປະຊຸມພົບປະສອງຝ່າຍລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍມີສະຫາຍ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ແລະ ສະຫາຍ ວາຊີລີ ໂອຊິມາກົບ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ. ໂອກາດນີ້, ສະຫາຍ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ກໍໄດ້ສະແດງຄວາມຍິນດີຕ້ອນຮັບ ແລະ ກ່າວສະແດງຄວາມຂອບໃຈຕໍ່ສະຫາຍ ວາຊີລີ ໂອຊິມາກົບ ພ້ອມດ້ວຍຄະນະ ທີ່ໃຫ້ກຽດເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທຳອິດ. ເຖິງແມ່ນວ່າສະຫາຍມີພາລະໜ້າທີ່ອັນໃຫຍ່ຫຼວງ ແລະ ມີເວລາຈຳກັດ, ແຕ່ກໍຍາດເວລາມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງສະແດງເຖິງໄມຕີຈິດມິດຕະພາບອັນເປັນມູນເຊື້ອມາແຕ່ດົນນານ ລະຫວ່າງສອງຊາດສອງກອງທັບລາວ-ຣັດເຊຍ. ສະຫາຍໄດ້ຕີລາຄາສູງ ແລະ ມີຄວາມປີຕິຊົມຊື່ນທີ່ໄດ້ພົບປະກັບມິດສະຫາຍຣັດເຊຍອີກຄັ້ງໜຶ່ງໃນເທື່ອນີ້, ເຊິ່ງເປັນການເສີມຂະຫຍາຍການພົວພັນຮ່ວມມືກັນລະຫວ່າງສອງປະເທດຍິ່ງແໜ້ນແຟ້ນຢ່າງບໍ່ຢຸດຢັ້ງ, ໂດຍສະເພາະແມ່ນສອງກະຊວງປ້ອງກັນປະເທດລາວ-ຣັດເຊຍ, ຣັດເຊຍ-ລາວ. ໃນກອງປະຊຸມທັງສອງຝ່າຍໄດ້ທົບທວນຄືນເຖິງຜົນສຳເລັດການຮ່ວມມືຂອງສອງກະຊວງປ້ອງກັນປະເທດລາວ-ຣັດເຊຍໃນໄລຍະຜ່ານມາ, ເຊິ່ງເຫັນວ່າໄດ້ຮັບຜົນສຳເລັດອັນຈົບງາມໃນຫຼາຍດ້ານ ເຊັ່ນ ການຊ່ວຍເຫຼືອກໍ່ສ້າງພະນັກງານ ແລະ ວິຊາການ, ການຮ່ວມມືດ້ານການເຕັກນິກການທະຫານ, ການຮ່ວມມືປະຕິບັດໜ້າທີ່ເກັບກູ້ລະເບີດເພື່ອມະນຸດສະທຳ ແລະ ການຮ່ວມມືໃນຂອບເຂດອາຊຽນ, ການຮ່ວມມືລະຫວ່າງສະຫະພັນຣັດເຊຍ ແລະ ປະຊາຄົມອາຊຽນ.